າຍດີເດີທຸກຄົນ ມາເບິ່ງອັນກ່ຽວກັບການພະຍາບານເພິ່ນ ຈາກພາກການເອງ ໄດ້ຂຶ້ນມາເພິ່ນໃຫ້ທາງແຍກທາງກວດການ ຕິດຕາມກັນເດີ. ໄປ ກົ້ມໄປທາງໜ້າໜ້ອຍໜຶ່ງ ຊອບ ບໍ່ແມ່ນວ່າຊຸກໄປແຮງເນາະ ຄ່ອຍໆກົ້ມໄປທາງໜ້າໜ້ອຍໜຶ່ງ. ຍ້ອນຫຍັງ ຖ້າຄົນເຈັບລົ້ມ ເຮົາຈະບໍ່ລົ້ມ ຂາເບິ່ງຄັນໄວ້ ແຂນເບິ່ງເຮົາປະຄອງລາວໄວ້ເນາະ ມືລາວຈະຈັບຄໍຢູ່ ລາວເຈັບໄດ້ນີ້ ຈັບຄໍ ເຮົາປະຄອງລາວໄວ້ຈັ່ງຊີ້ເນາະ ວ່າໃຫ້ລາວກົ້ມໄປກໍໄດ້ ເຮົາຊຶງລາວຢູ່. ໃຊ້ອົງມືຕົກເບື້ອງບົນນີ້ຈະມີກະດູກທັບກັນເນາະ ຫ້າຄັ້ງ ໜຶ່ງ ສອງ ສາມ ສີ່ ຫ້າ ໃຫ້ລາວໄອ ໄອແຮງເນາະ ໄອອອກບໍ່? ຍັງບໍ່ອອກ ໃຊ້ວິທີທີສອງ ໂດຍການຄືບແຕ່ສະບືລາວຂຶ້ນຫາລິ້ນປີ ເຊື່ອມໂປ້ເຂົ້າ ກົ້ມໄປໜ້ອຍໜຶ່ງ ໄປອີກ ມັນບໍ່ສຸດເລີຍເນາະ. ວາງໃສ່ນີ້ເນາະ ເຮົາວາງໃສ່ເຂົ້າໂປ້ມື ກຶບ ເບື້ອງມາກັບ ປຶບ ແນ່ນອນລາວບໍ່ລົ້ມຢູ່ແລ້ວ ເຮົາກອດໃສ່ນີ້ແມ່ນບໍ່? ດຶງຂຶ້ນໂລດເນາະ ກົດເຂົ້າແລ້ວດຶງຂຶ້ນ ໜຶ່ງ ສອງ ສາມ ສີ່ ຫ້າ ຫຼັງຈາກນັ້ນລາວກໍຈະໄອອອກມາ. ແມ່ນຍັງບໍ່ອອກເລີຍຊັ້ນ? ອອກແນ່ນອນ ລາວຖືກວິທີເນາະ. ສຳຄັນເຮົາວັດຕຳແໜ່ງທີ່ວ່າມັນຖືກວິທີ ຈະບໍ່ຢູ່ເນາະ ມີຄົນ ຫ້າຄັ້ງ ໜຶ່ງ ສອງ ສາມ ສີ່ ຫ້າ ເຂົາກໍຈະອອກແລ້ວ ຖ້າວ່າມັນບໍ່ແຮງເນາະ ຖ້າມັນລົງໄປເນາະ ພໍຮູ້ເນາະ ວ່າປະມານນີ້ແຫຼະເນາະ. ສັງເກດງ່າຍເນາະ ເຄິ່ງບ່າໄຫຼ່ໄວ້ນີ້ເນາະ ສັງເກດງ່າຍ. ສ່ວນທີ່ເທິງເນາະ ໂຕນີ້ຫາເບິ່ງນຳກັນ ຈະເບິ່ງງ່າຍເນາະ ເຄິ່ງບ່າໄຫຼ່ ເກາະຫ້າຄັ້ງເນາະ. ຖ້າເປັນຜູ້ຕຸ້ຍເດ້ ເຮົາກອດຫຸ້ມບໍ່? ໄດ້ບໍ່? ແອັກຕິງ ອາຈານທອງ ເຂົາເປັນຍັງແອັກຕິງ. ຜູ້ຊ່ວຍຢູ່ທາງຫຼັງເນາະ ຜູ້ຊ່ວຍ ຜູ້ຊ່ວຍເຂົ້າຫາຄົນເຈັບເລີຍເນາະ ເຂົ້າທາງຫຼັງ ໂດຍການໃຊ້ຂາເບື້ອງໜຶ່ງໃຫ້ຄົນເຈັບກາງຂາອອກໜ້ອຍໜຶ່ງ ເບື້ອງໃດອອກກໍໄດ້ ກາງຂາອອກ ຜູ້ຊ່ວຍເບື້ອງໃດຖະໜັດ ມາເກາະເບື້ອງນີ້ກໍໄດ້ ຫຼືເບື້ອງ ມາເກາະເບື້ອງນີ້ກໍໄດ້ ອີງເບື້ອງເຮົາຖະໜັດ ເຮົາຊິໃຊ້ເກາະນີ້ແຫຼະ. ຖ້າເຮົາຖະໜັດເບື້ອງນີ້ ເຮົາກໍເອົາເບື້ອງນີ້ມາເກາະເບື້ອງເຈັບໄວ້ເກາະ ເກາະຂາຄົນເຈັບໄວ້ ເຫັນບໍ່? ທາງທີ່ຄຸນນີ້ເກາະຂາໄວ້ແລ້ວ ເກາະໄວ້ ຄົນເຈັບກົ້ມມາທາງໜ້າໜ້ອຍໜຶ່ງ ກົ້ມມາທາງໜ້າໜ້ອຍໜຶ່ງ ແຂ້ງປະຄອງໄວ້ເດີ ຜູ້ປະຄອງແຂ້ງໄວ້ ປະຄອງເບື້ອງນີ້ເນາະ ເບື້ອງນີ້ ເຮົາເບິ່ງຊິບໍ່ແມ່ນເຮົາຫັກໄປທາງຂ້າງເນາະ ເບື້ອງໃດກໍໄດ້ ຈະປ່ຽນເບື້ອງໃດກໍໄດ້. ອັນນີ້ປະຄອງຄົນເຈັບ ປະຄອງ ເວລາຄົນເຈັບລົ້ມຢູ່ບໍ່ນະ ມືເບື້ອງໜຶ່ງປະຄອງ ປະຄອງໂຕ ຈັບເດີ ປະຄອງໄວ້ເນາະ ປະຄອງໄວ້ນີ້ ຄືລາວ ລາວລົ້ມ ໃຫ້ລາວກົ້ມມາທາງໜ້າໜ້ອຍໜຶ່ງ ເບິ່ງແລ້ວບໍ່? ກົ້ມມາ ມືເບື້ອງໜຶ່ງ ໂຕນີ້ເດີ ໃຊ້ເກາະຫຼັງຄົນເຈັບຫ້າຄັ້ງ ຄ່ອຍໆເກາະກໍໄດ້ເນາະ ເລີ່ມ ໜຶ່ງ ສອງ ສາມ ສີ່ ຫ້າ ຫຼັງຈາກນັ້ນໃຫ້ລາວໄອ ບອກວ່າໄອ ໂອເຄບໍ່? ໃຫ້ເຮັດຄົບສອງທີເນາະ ຖ້າວ່າໄອຍັງບໍ່ອອກ ໂດຍການວັດແຕ່ໃສ່ມື ອັນນີ້ຈັບຂຶ້ນມາຫາລິ້ນປີ ໃສ່ມືຫາລິ້ນປີ ເອົາ ກຳເບື້ອງໜຶ່ງເຊື່ອມໂປ້ໄວ້ ກຳເບື້ອງໜຶ່ງ ກຳ ເຫັນບໍ່ອາຈານ ກຳເຊື່ອມໂປ້ໄວ້ໃນນີ້ເນາະ ເອົາມາວາງ ເອົາວາງໃກ້ໆນີ້ ເອົາມາກາງນີ້ເນາະ ເຫັນບໍ່ ໂປ້ກັບເລກສີ່ມາກາງ ວາງປຶບ ມືເບື້ອງໜຶ່ງຖອດອອກ ເບື້ອງໜຶ່ງມາປະຄອງປັບ ໃຫ້ເພິ່ນກົ້ມມາທາງໜ້າແຮງແດ່ ໂອ້ ຫຼັງ ຫຼັງຊິກົ້ມ ຫຼັງຈາກນັ້ນ ຊ່ວຍເຫຼືອຄົນເຈັບ ດັນບັງລົມຫ້າຄັ້ງ ເອົາເລີຍ ເລີ່ມ ໜຶ່ງ ສອງ ສາມ ສີ່ ຫ້າ ຄ່ອຍໆກໍໄດ້ ເປັນແຮງອາຊີ ບໍ່ແມ່ນຜູ້ຊ່ວຍ ມືຈະພໍ ຄົນເຈັບມືຈະພໍ ຜູ້ຊ່ວຍເຂົ້າຫາຄົນເຈັບ ໂດຍໃຊ້ໃຫ້ຄົນເຈັບກາງຂາອອກໜ້ອຍໜຶ່ງ ແນະນຳເລີຍ ເວົ້າເລີຍ ກາງຂາອອກໜ້ອຍໜຶ່ງ ຜູ້ຊ່ວຍເອົາແຂ້ງຢູ່ປະຄອງ ປະຄອງແຂ້ງຄົນເຈັບໄວ້ ໃຫ້ຄົນເຈັບກົ້ມໄປທາງໜ້າໜ້ອຍໜຶ່ງ ແລ້ວກໍສອບຖາມຄົນເຈັບວ່າ ເປັນຫຍັງ ໄອໄດ້ບໍ່? ໄອບໍ່ໄດ້ ໄອບໍ່ໄດ້. ໄດ້ແລ້ວເນາະ ຄືຮູ້ແລ້ວຈຸດເຂົ້າມາເນາະ ກຳໂປ້ເຂົາ ເຊື່ອມໂປ້ເຂົາ ກຳໂປ້ເຂົາເນາະ ຢ່າງນີ້ ເອົາມາວາງໃສ່ເນາະ ຄືໜໍ່ວາງ ວາງເນາະ ວາງດ້ານນີ້ຊີ້ເນາະ ກຳໂປ້ເນາະ ຄືຖອດໂປ້ ຖອດອອກປຶບ ມາວາງປຶບໃສ່ໃນນີ້ ເຫັນບໍ່? ໃຫ້ຄົນເຈັບກົ້ມໃຫ້ອີກໜ້ອຍໜຶ່ງ ຫຼັງຈາກນັ້ນກົດຫ້າຄັ້ງ ເລີ່ມ ໜຶ່ງ ສອງ ສາມ ຄືກັນກັບທີ່ນີ້ເນາະ ບາດນີ້ເດັກແດງ ຫຼືວ່າມີລູກນ້ອຍເນາະ ເຮົາໃຫ້ການຊ່ວຍເຫຼືອແນວໃດ ເຮົາເບິ່ງເນາະ ເບິ່ງກ່ອນເນາະ. ມຶງຊິຫາຕົວຫຍັງ ເດັກນ້ອຍ ການປູເອີ້ນ ມັນຈະຕ່າງຜູ້ໃຫຍ່ເດີ ເດັກນ້ອຍແທນອາຫານເນາະ ຫາວິໜຶ່ງ ເບິ່ງຈັກກ່ອນເນາະ ໄດ້ ມາຢືນທາງນີ້ ຢືນທາງນີ້ ຢູ່ປາຍຕີນເດີ ບໍ່ແມ່ນຂອບບ່າໄຫຼ່ເດີ ສັງເກດຕ່າງກັນເດີ ວ່າຜູ້ໃຫຍ່ກັບເດັກນ້ອຍເນາະ. ຖ້າຈະເຮັດງ່າຍເນາະ ເວລາປະເມີນສະຖານະການຄືເກົ່າ ມັນປອດໄພ. ຟັງກ່ອນລູກ ທະນາ ມາເບິ່ງພີ້ກ່ອນ. ເວລາເຂົາຫາເດັກແທນອາຫານສຳລັບເດັກນ້ອຍເນາະ ເຮົາຈະບໍ່ຕົບບ່າໄຫຼ່ ເຮົາຈະເບິ່ງເນາະ ໜຶ່ງ ປະເມີນສະຖານະການປອດໄພ ເຂົາຫາຄົນເຈັບນ້ອຍໆໆໆເນາະ ເຮົາຈະບໍ່ຕົບບ່າໄຫຼ່ເນາະ ເຫັນບໍ່? ຖ້າເປັນເດັກ ເພິ່ນຈະຕົບຕີນເນາະ ຫຼືວ່າປາຍຕີນນີ້ຈະມີຄວາມຮູ້ສຶກປາຍຕີນສຳລັບເດັກເດີ. ຫຼັງຈາກນັ້ນໃຫ້ການຊ່ວຍເຫຼືອເນາະ ໂດຍການອຸ້ມເອົາເດັກເນາະ ອຸ້ມເດັກໄດ້ ຫຼືວ່າໃຊ້ແບບນີ້ໄດ້ເນາະ ໃຊ້ແບບນີ້ໄດ້ເນາະ. ໃຫ້ການຊ່ວຍເຫຼືອເດັກເນາະ ສົມມຸດມີການນັ່ງເນາະ ເຮືອນບ້ານເຮົາ ຫຼືວ່າບໍ່ມີກໍເອົາພື້ນກໍໄດ້ເນາະ ອາຈານ ມືເບື້ອງໃດ ຂາເບື້ອງນັ້ນ ສຳລັບຊ່ວຍເດັກເນາະ. ຖ້າເປັນເດັກແດງເນາະ ຫຼືວ່າລູກຫຼານເຮົາເນາະ ນ້ອຍໆ ຊ່ວຍແນວນີ້ກໍໄດ້ເນາະ ຊ່ວຍແນວນີ້ກໍໄດ້ ໜີບຂາໄວ້ ມືເບື້ອງນີ້ຊີ້ ນິ້ວໂປ້ປະຄອງຄໍໄວ້ເນາະ ແຂ້ງເບື້ອງນີ້ເຮົາຢຽດເບື້ອງນີ້ ຕາມເບື້ອງນັ້ນເນາະ ຕີນເຮົາຢັນໄວ້ເນາະ ແຂນສອດພາດໃສ່ຂາເຮົາເນາະ ບໍ່ແມ່ນວ່າຢືນສູງໆນີ້ ພາດຂາແນວນີ້ເນາະ ໜີບຂານີ້ກໍໄດ້ ແຕ່ວ່າແຂນເຮົາບໍ່ດຶງເຂົ້ານະ ເປີດທາງເດີນຫາຍໃຈແນວນີ້ເນາະ ປະຄອງຄໍໄວ້. ອັນໜຶ່ງ ອັນສອງ ກໍລະນີໜຶ່ງ ເຮົາກໍໜີບເບິດນີ້ກໍໄດ້ເນາະ ຖ້າວ່າແຂນເຮົາກວ້າງເນາະ ຍາວ ໜີບເບິດອັນນີ້ກໍໄດ້ເນາະ ເຫັນບໍ່? ຊີ້ນິ້ວໂປ້ປະຄອງຄໍໄວ້ ເພື່ອເປີດທາງເດີນຫາຍໃຈ ອັນນີ້ ຖ້າວ່າຄໍເດັກພັບເຂົ້າ ອາດຊິເຮັດໃຫ້ເປັນຫຍັງ ສະນັ້ນເປີດທາງເດີນຫາຍໃຈອອກມາເນາະ. ການຊ່ວຍເຫຼືອເນາະ ເວລາທີ່ວ່າຄົນເຈັບແທນອາຫານສຳລັບເດັກແດງ ເພິ່ນຈະບໍ່ຄືບໃສ່ເສື້ອບືຄືເຮົາເວົ້າ ເພິ່ນຈະໃຊ້ສອງນິ້ວເນາະມາກົດ ໂດຍການວັດແຕ່ຫົວນົມເນາະ ຫາເຄິ່ງກາງ ຫົວນົມເດັກເນາະ ເຄິ່ງກາງ ຈຸດ ຈອດ ຕັດ ຈຸດ ໃຊ້ສອງນິ້ວກົດ ກົດລົງເນາະ ຫ້າຄັ້ງຄືກັນເນາະ ເດີ ນັບ ໜຶ່ງ ສອງ ສາມ ສີ່ ຫ້າ ນີ້ເຮັດເອົາມີເສດອາຫານອອກມາຈາກອັນນັ້ນແລ້ວ ເຮົາຈະບໍ່ໃຊ້ນິ້ວມືເຮົາໄປງັດມາເນາະ ເພາະວ່າປາກເດັກຈະບໍ່ກວ້າງເນາະ ຖ້າວ່າມືເຮົາກົດໄປ ຈະກຳໃນຂອງເອົາໄວ້ໃນປາກ ຂອງສອງປາກເນາະ. ຖ້າວ່າເປັນເດັກເນາະ ໃຫ້ເບິ່ງຄືນເນາະ ອັນໜຶ່ງເນາະ ອັນນີ້ເປັນວິທີທີສອງການເວົ້າ ວິທີທີໜຶ່ງຄືເລີ່ມຈາກຫຍັງ ຂໍ້ຫຼັງແມ່ນບໍ່? ທີນີ້ຈັດເບິ່ງວິທີທີສອງເລີຍເນາະ ວິທີທີໜຶ່ງກໍຄືເຮົາເລີ່ມຈາກການຂໍ້ຫຼັງເນາະ ເຮົາຊ່ວຍແມ່ນຂໍ້ຫຼັງເດີ ທີນີ້ອາຈານເອົາວິທີທີສອງເບິ່ງ ຍ້ອນວ່າມັນມີການກົດ ມັນບໍ່ໄດ້ມີການກົດ ກໍຄືແນວນີ້ເນາະ ນິ້ວຊີ້ກັບນິ້ວໂປ້ປະຄອງຄາງໄວ້ເນາະ ເພື່ອເປີດທາງເດີນຫາຍໃຈ ຖ້າວ່າປະໄວ້ຊີ້ເດ້ ຈະຫາຍໃຈຍາກບໍ່? ຄົນເຮົາເວລາກົ້ມລົງຊີ້ ຮູ້ສຶກຫາຍໃຈຍາກບໍ່? ເວລາເຮົາຫຼຽວຂຶ້ນເບິ່ງພັດລົມກັບດອກໄຟແງນຂຶ້ນເບິ່ງ ມັນເປັນໃດ ລັກສະນະຫາຍໃຈງ່າຍບໍ່? ຫາຍໃຈງ່າຍ. ແບບດຽວກັນເນາະ ນີ້ຄືກັນ. ສະນັ້ນ ແນວນີ້ຄືເກົ່າເນາະ ຂໍ້ຫຼັງກ່ອນເນາະ ຖ້າເປັນເດັກ ຫົວເຂົ່າ ຫົວເຂົ່າ ປະຄອງແນວນີ້ເນາະ ສັນມືຄືເກົ່າເນາະ ເຫັນບໍ່? ກະດູກຕົວນີ້ເນາະ ບ່າໄຫຼ່ຈະເປັນຊົງ ຖ້າວ່າເຮົາລູບເປັນບ່າໄຫຼ່ ມັນຄ້າຍໆກັນ ນັ້ນ ການເຄາະ ເຄາະຫ້າຄັ້ງເນາະ ໃຊ້ອົງມືເນາະ ໜຶ່ງ ສອງ ສາມ ສີ່ ຫ້າ. ຖ້າວ່າແຂນເຮົາບໍ່ພາດ ຈຳແຂນຂາເຮົາໄປເລື້ອຍ ເວລາເຄາະ ເຫັນບໍ່? ສະນັ້ນຕ້ອງໃຫ້ແຈກເລີຍ ເຄາະມັນຍັງບໍ່ມີການສະເທືອນ ມີແຕ່ສະເທືອນເລີຍ ໃນເມື່ອເຄາະໄປຫ້າຄັ້ງແລ້ວບໍ່ອອກ ເວລາປ່ຽນເບື້ອງ ສັງເກດເວລາປ່ຽນເບື້ອງເດີ ການອຸ້ມເດັກເນາະ ເປັນນິ້ວຊີ້ກັບນິ້ວໂປ້ປະຄອງຄໍເລີຍ ປ່ຽນປຶບ ແຂ້ງເບື້ອງນີ້ຢຽດອອກ ແຂ້ງນີ້ມັນເຂົ້າ ເພື່ອຫຍັງ? ເພື່ອຢັນໄວ້ວ່າ ການເມື່ອເດັກຫຼຸດ ເບື້ອງມັນຢັນໄປທາງໜ້າ ເບື້ອງມັນຢັນໄປທາງຫຼັງ ກະນີ້ເປັນແຮງປຶບ ເຂົ້າຄືເກົ່າເນາະ ເຫັນບໍ່? ເດີ ກໍຄືການໃຊ້ສອງນິ້ວກົດຄືນີ້ເນາະ ທາງນີ້ເນາະ ຄືບເຄິ່ງເນາະ ແຕ່ວ່ານຸ່ມມາເຄິ່ງກາງເນາະ ສຳລັບເດັກ ຫຼັງຈາກນັ້ນໃຊ້ສອງນິ້ວເນາະ ເຮົາຈະບໍ່ເອົາສູງຂຶ້ນມາເດີ ເວລາເຮົາວາງ ຈະຕ່ຳລົງໜຶ່ງ ຍ້ອນວ່າໃຫ້ເສດອາຫານ ການກົດເນາະ ການກົດຫ້າຄັ້ງເນາະ ລົງຊື່ກັນຈາກ ໜຶ່ງ ສອງ ສາມ ສີ່ ຫ້າ. ຫຼັງຈາກນັ້ນຖ້າວ່າມີເສດອາຫານເນາະ ເຮົາກໍຫາແນວແຂວ ຄືວ່າຄືເຮົາເນາະ ສຳລັບເດັກເນາະ ພໍໄດ້ບໍ່? ໂດຍ ໄດ້ເນາະ. ໂດຍ ລອງເຮັດບໍ່ ຈັກຄົນໜຶ່ງສອງຄົນອອກມາ. ໄດ້ເນາະ. ໂດຍ ອອກມາເລີຍເນາະ ລອງເບິ່ງເນາະ ບຸນມັນມີສອງຕົວເນາະ. ນີ້ໃຫ້ເຂົາມາເບິ່ງ ໃຫ້ເດັກຮູ້ ເມື່ອເບິ່ງປະກອບທາງນັ້ນລະ ມີການເດີນທາງເດີນຫາຍໃຈເນາະ ເວລາເຮົາເຂົ້າທາງ ພາດຂາເຮົາແລ້ວ ພໍດີແລ້ວເນາະ. ຫຼັງຈາກນັ້ນເຮົາໃຊ້ສັນມື ເຄາະຫ້າຄັ້ງ ໄດ້ບໍ່? ໜຶ່ງ ສອງ ສາມ ສີ່ ຫ້າ ເວລາປ່ຽນ ໃຊ້ໂປ້ກັບຊີ້ນະ ປະຄອງຄໍ ປ່ຽນເລີຍ ປ່ຽນຂຶ້ນມາເລີຍ ມາແກ້ມາພີ້ ພີ້ ມາເລີຍ ປ່ຽນເລື່ອງມາ ຂາເລື່ອງນັ້ນ ຖອຍອອກເລື່ອງນີ້ ເອົາແຂນຢຽດອອກ ນີ້ເຂົາແກ້ ສອນເອົາຂາເບື້ອງນັ້ນເຂົ້າ ຂາເບື້ອງ ນີ້ຂາເດັກເຂົ້າ ເຫັນບໍ່? ຄຸນເຮັດບໍ່ຄ່ອຍຜະລິດ ເພື່ອນນະຄັບ ແຫ້ງ ຂາເດັກເຂົ້າແຫ້ງ ເບິ່ງເລີຍ ຂາແຕ່ຂາເບິ່ງນະ ຕົວລູກເດ້ ອັນນັ້ນຄືເຫັນຜະລິດ ຂາເບິ່ງ ເຈົ້າເນາະ ອັນນີ້ທຸກຄົນກະຊິເປັນບັນຍາກາດເນາະ ສະບາກະຖ່າຍວິດີໂອໃຫ້ທຸກຄົນຮັບຊົມກັນ ຖືວ່າທັງຄູ ແລະ ນັກຮຽນໄດ້ພາກັນຮັບການຝຶກອົບຮົມເນາະ ຊິເປັນການປະຖົມພະຍາບານຂັ້ນເບື້ອງຕົ້ນໃຫ້ກັບຜູ້ຄົນທີ່ວ່າມີອາຫານຄາຄໍເນາະ ຫຼືວ່າອາຫານຕິດຄໍທີ່ເພິ່ນເອີ້ນກັນເນາະ ທັງມີທັງຜູ້ໃຫຍ່ ແລ້ວກະເດັກນ້ອຍແຫຼະ. ເວລານະ ເຮົາຊິມີວິທີຊ່ວຍແນວໃດ ແກ້ໄຂແນວໃດເນາະ ອັນນີ້ພວກເຮົາກະໄດ້ມີການຝຶກອົບຮົມ ຜ່ານການຝຶກອົບຮົມເນາະ ທັງອັນສູນຊ່ວຍເຫຼືອ ຫຼືວ່າໜ່ວຍກູ້ໄພແຂວງເນາະ ເພິ່ນກໍມາຝຶກອົບຮົມໃຫ້. ອັນນີ້ກໍຊິເປັນເວລາໜຶ່ງມື້ເນາະ ທີ່ວ່າພວກເຮົາໄດ້ຝຶກອົບຮົມ ໄດ້ມີການສຶກສາຂໍ້ມູນ ແລ້ວກໍຖືວ່າໄດ້ຄວາມຮູ້ ໄດ້ບົດຮຽນຫຼາຍເຕີບເນາະທຸກຄົນເນາະ. ຜ່ານມາເຮົາກໍບໍ່ເຄີຍຮູ້ມາກ່ອນວ່າເຮົາຊິມີວິທີ ຫຼືວ່າເທັກນິກໃນການຊ່ວຍຜູ້ຄົນທີ່ວ່າເວລາອາຫານຕິດຄໍແລ້ວເຮົາຊິເຮັດແນວໃດເນາະ. ອັນນີ້ກໍສະບາກະ ອັນເອົາລົງໃຫ້ທຸກຄົນໄດ້ຮັບຊົມກັນ ເພື່ອເປັນບົດຮຽນເນາະ ຜູ້ທີ່ວ່າບໍ່ເຄີຍເຫັນມາກ່ອນເນາະ. ສຳລັບສະບາມີບົດຮຽນກໍເລີຍວ່າຢາກເຜີຍແຜ່ເນາະ ເຜີຍແຜ່ໃຫ້ທຸກຄົນໄດ້ຮູ້ນຳກັນເດີເນາະ. ສຳລັບຄລິບນີ້ສະບາກໍຊິຂໍຈົບພຽງເທົ່ານີ້ກ່ອນເດີ. ຂອບໃຈຫຼາຍໆເນາະ. ຝາກກົດໄລ ກົດ Subscribe ຕິດຕາມຄລິບຕໍ່ໄປເດີພີ່ນ້ອງ. ຍັງມີຫຼາຍໆອັນຢ່າງອີກເນາະ ທີ່ວ່າເຮົາໄດ້ເຮັດການປະຖົມພະຍາບານ. ສຳລັບຄລິບນີ້ ບາຍບາຍ.